ລະຫວ່າງຫຸ້ນປັນຜົນກັບຫຸ້ນເຕີບໂຕ ຄວນເລືອກໂຕໃດເນາະ? ທີ່ຈິງແລ້ວເນາະ ກໍແລ້ວແຕ່ເຮົາສຶກສາໂຕນີ້ເນາະ. ຂ້ອຍກໍອາດຈະບໍ່ມີວິທີຕາຍໂຕນະ, ແຕ່ສົມມຸດວ່າໃນກໍລະນີທີ່ວ່າຖ້າເປັນງົບນ້ອຍໆເນາະ ຂ້ອຍຄິດວ່າໜ້າຈະໂຕເຕີບໂຕຈະດີກວ່າເນາະ. ເພາະວ່າສົມມຸດວ່າເຮົາມີເງິນ 1000 ຫຼຽນເນາະ, 1000 ຫຼຽນເຮົາຊື້ໄດ້ປະມານຫ້າຫຸ້ນເນາະ, ຕົວຢ່າງໃນ Nvidia ຊະເນາະ, ສົມມຸດວ່າຫ້າຫຸ້ນ ຫຼື 10 ຫຸ້ນຈັ່ງຊີ້. 10 ຫຸ້ນນີ້ສົມມຸດວ່າຫຸ້ນລະ 0.5% ເນາະ, ເຮົາກໍຈະໄດ້ປັນຜົນຕໍ່ໜຶ່ງຫຸ້ນຫັ້ນ. ແຕ່ວ່າຖ້າເງິນເຮົານ້ອຍຈັ່ງຊີ້ນີ້ ເຮົາກໍໄດ້ນ້ອຍ ແມ່ນບໍ່? ສະນັ້ນ ຂ້າພະເຈົ້າຄິດວ່າໜ້າຈະແບບ capital gain ດີກວ່າ ກໍຄືຫຸ້ນທີ່ເຕີບໂຕເນາະ, ເພາະວ່າເຮົາໃຊ້ໄລຍະເວລາເນາະ. ແຕ່ວ່າມັນກໍຂຶ້ນກັບວ່າເຮົານີ້ຈຳເປັນທີ່ຈະຕ້ອງ ສົມມຸດວ່າປີໜຶ່ງ 2 ປີນີ້ຈະໃຊ້ເງິນບໍ່ເນາະ. ແຕ່ຖ້າເຮົາບໍ່ຈຳເປັນ ເຮົາກໍອາດຈະເລືອກໂຕ ອັນນ່າ ຫຸ້ນເຕີບໂຕດີກວ່າ. ສົມມຸດວ່າ ເອົ້າ ເຮົາມີ 1000 ຫຼຽນລົງໄປໃນ Nvidia ໃນປັດຈຸບັນເນາະ, ໃນລາຄາ Nvidia ນີ້ 170 ປາຍໆຕໍ່ໜຶ່ງຫຸ້ນເນາະ. ສົມມຸດວ່າ ອັນນ່າ ເຮົາກໍອາດຈະໄດ້ຢູ່ສີ່ຫ້າຫຸ້ນ ຫຼືອາດຈະກະຈາຍຄວາມສ່ຽງ ເຊັ່ນວ່າອາດຈະແບ່ງກັບໂຕອື່ນແດ່ຈັ່ງຊີ້ເນາະ ເພື່ອໄລຍະເວລາ. ຖ້າເຮົາມີໄລຍະເວລາເນາະ ໂຕນີ້ອາດຈະ 5 ປີ 10 ປີເນາະ, ເພາະວ່າການລົງທຶນມັນຕ້ອງໃຊ້ເວລາເນາະ. ເຮົາຈະຕ້ອງໄດ້ຄຳນຶງເຖິງເວລາຂອງເຮົາ ແລະ ເວລາຂອງຫຸ້ນເນາະ. ເພາະວ່າຖ້າເຮົາຈະລົງແບບເອົາປີໜຶ່ງ 2 ປີ ມັນກໍເກືອບຈະບໍ່ໄດ້ຫຍັງ ວ່າງ່າຍຊະ ຖ້າໂດຍສະເພາະແມ່ນງົບເຮົານ້ອຍເນາະ. ສະນັ້ນ ສົມມຸດວ່າເຮົາຕັ້ງເວລາໄວ້ເລີຍເນາະ ແລ້ວກະອາໄສມັນເຕີບໂຕ. ບາງທີເຮົາໂຊກດີຈັບໂຕທີ່ແບບວ່າມັນດີໃນອະນາຄົດຫັ້ນນະ, ມັນເກີດມີການໂຊກດີ. ຕົວຢ່າງວ່າ ຖ້າໃນກໍລະນີທີ່ວ່າເຮົາໄປລົງໃນ Nvidia 10 ປີກ່ອນຈັ່ງຊີ້ ຄືໃນປັດຈຸບັນມັນຄ່ອນຂ້າງຈະແບບວ່າເຕີບໂຕຄ່ອນຂ້າງຈະສູງ ແລ້ວກໍຖືວ່າດີ ກໍເຮົາໂຊກດີໄປ. ແຕ່ກໍກົງກັນຂ້າມລະ ສົມມຸດວ່າຫຸ້ນໂຕນັ້ນຕິດລົບ ກໍອາດຈະມີລົບເຊັ່ນກັນ. ອັນນີ້ເປັນເລື່ອງປົກກະຕິເນາະ ການລົງທຶນ ເຮົາກໍຕ້ອງໄດ້ສຶກສາຂໍ້ມູນ ຄວາມຮູ້ຫຼາຍໆນະ ວ່າເຮົາຄວນຖືໂຕໃດ ແລະກໍເຮົາກໍຕ້ອງໄດ້ເບິ່ງວ່າໂລກອະນາຄົດມັນຊິເປັນແນວໃດອີກ 5 ປີ 10 ປີ 20 ປີຈັ່ງຊີ້ເນາະ. ຖ້າໃຫ້ແນະນຳລະແມ່ນ ຖ້າງົບນ້ອຍ ກໍໃຫ້ລົງໃນຫຸ້ນເຕີບໂຕດີກວ່າເນາະ. ແຕ່ຖ້າງົບຫຼາຍຈັ່ງຊີ້ ເຮົາມີແຕ່ວ່າລົງໄປ ສົມມຸດເອົາ 10000 ຫຼຽນຈັ່ງຊີ້ ຫຼືສອງເປັນແສນຫຼຽນ ສົມມຸດເນາະ ເຮົາກໍລໍຖ້າໃນແຕ່ລະປີ ກໍລໍຖ້າກິນເງິນປັນຜົນ ກໍອາດຈະດີເຊັ່ນກັນ.